ເພິ່ນວ່າ 10 ປີລ້ຳ 20 ປີລ້ຳ ຈຶ່ງເຫັນກວາງມາຢາມມັ້ງ ບາດວ່າເຂົາຄຶດເລົ່າ ຈຶ່ງເຫັນເຈົ້າດອກຜູ້ດຽວ. ດອກກະຈຽວກະຈົນແຫຼ ຖືແພມາໝາຍ ບາດມາເຫັນບັ້ນທ້າຍ ພາອ້າຍບໍ່ຢາກໜີ. ຄັນຊະຕາມາຕົກໜີ ຈຳໜີບໍ່ຂໍຢູ່, ຄັນແຜ່ນດິນເທົ່າໝາກຫວ້າ ຄັນແຜ່ນຟ້າເທົ່າໝາກເບ້ຍ ຊິຂໍມ້ວນກະດຸງດອມ. ສຳລັບພີ່ນ້ອງ ກະຂໍອະນຸຍາດສຸກສະບາຍດີມາຍັງບັນດາແຂກບັນດາທ່ານທຸກໆທ່ານນະ. ກະມື້ນີ້ຄືດັ່ງທີ່ທ່ານຮູ້ນຳກັນແລ້ວວ່າ ເປັນມື້ສັນວັນດີ ເປັນມື້ສີວັນຊອບ ມື້ປະກອບວັນງາມ ເປັນມື້ສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ທີ່ຈະມາຮອດມາເຖິງນີ້. ກະມື້ນີ້ທາງຄະນະວົງດົນຕີ BI Studio ແລ້ວກະທາງທີມງານເຟີນີເຈີເຮົາ ບາດນີ້ທາງ BI Furniture ແລ້ວກະທາງ BI Studio ເນາະ ກະຈັດງານສັງສັນເລັກໆນ້ອຍໆເນາະ ເປັນການສົ່ງທ້າຍປີເກົ່າຕ້ອນຮັບປີໃໝ່. ແລ້ວກະຂໍໃຫ້ທັງບັນດາແຂກບັນດາທ່ານທີ່ວ່າມາຮອດມາເຖິງ ຍັບຍ້າຍໃສ່ສວຍກັນເຂົ້າມາທາງໃນກ່ອນເນາະ ຈັດໂຕະຈັດຕັ່ງເປັນລະບຽບຮຽບຮ້ອຍໄວ້ລໍຖ້າແລ້ວນະ. ກະເນື່ອງໃນໂອກາດສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້ ກະຂໍອວຍພອນແດ່ບັນດາ FC ບັນດາແຂກບັນດາທ່ານທຸກໆທ່ານທີ່ວ່າມາຮ່ວມງານໃນມື້ນີ້ ແລ້ວກະບັນດາ FC ທີ່ຟັງຢູ່ທາງບ້ານນະ ກະຂໍໃຫ້ມີອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີນະ ຂໍໃຫ້ລ່ຳໃຫ້ລວຍ ປີໃໝ່ 2026 ນີ້ກະຂໍໃຫ້ລວຍໆໝົດສູ່ຜູ້ສູ່ຄົນກັນແລ້ວກັນເນາະ ລວຍແລ້ວລວຍອີກ ລວຍເລື້ອຍໆໄປ ມີເງິນກີບໃຫ້ເຕັມ 3000 ກະຕ່າ ມີເງິນໂດລາໃຫ້ເຕັມ 3000 ກະເປົາ ເງິນບາດຝາກເຂົ້າເຕັມທຸກທະນາຄານກັນແລ້ວກັນເດີນະ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນນະ. ພິເສດ ພິເສດ ອັນບໍ່ດີບໍ່ງາມ ອັນບໍ່ເຖົ້າບໍ່ແກ່ກໍໄປນຳປີເກົ່າຊະພີ່ນ້ອງເອີຍເນາະ. ປີໃໝ່ຊິເຂົ້າມາແລ້ວ ກໍຂໍໃຫ້ລ່ຳໃຫ້ລວຍໝົດສູ່ຜູ້ສູ່ຄົນ ສຸຂະພາບແຂງແຮງ ເງິນຄຳຢ່າຂາດຖົງ ເງິນດົງກໍຢ່າສູ່ຂາດໄຖ່ ໃຫ້ມີເງິນເກັບໄວ້ໃນຖົງໃນໄຖ່ ມີເງິນຫຼາຍເຕັມບ້ານເຕັມເຮືອນເດີພີ່ນ້ອງເດີ. ຄັນລວຍແລ້ວກໍຢ່າລືມທາງເອຕາໂຄສົກແດ່ ເຫັນວ່າກໍໄດ້ນະ. ກະມື້ນີ້ກະເປັນກັນເອງກັນເອງພີ່ນ້ອງເອີຍເນາະ ກະຊິເສບສົດເລັກໆນ້ອຍໆ ຢູ່ທາງພີ້ລະພີ່ນ້ອງເອີຍ ທາງບ້ານຫົວຂົວ ເມືອງນາຊາຍທອງ ນະຄອນຫຼວງວຽງຈັນຂອງພວກເຮົານີ້ລະພີ່ນ້ອງເອີຍນະ. ຄັນຫາກວ່າທ່ານໃດໄດ້ກາຍໄປກາຍມາທາງອັນບ້ານຫົວຂົວ ເມືອງນາຊາຍທອງ ກະຢ່າລືມມາແວ່ແດ່ເດີນະ ແວ່ກິນເຂົ້າແລະນ້ຳຊາແລ້ວຈຶ່ງຄ່ອຍໄປຊະດອກພີ່ນ້ອງເອີຍນະ. ສາມັກຄີຮັກແພງກັນໄວ້ພີ່ນ້ອງເອີຍເນາະ ສາມັກຄີຄືພະລັງ ສາມັກຄີຄືພະລັງອັນຍິ່ງໃຫຍ່ນະ. ສາມັກຄີຮັກແພງກັນໄວ້ ໄປພຸ້ນກິນປາ ມາພີ້ກິນເຂົ້າ ໄປບ້ານເຈົ້າມີເງິນຫຼາຍກໍລ້ຽງຂ້ອຍເປັນເປັດເປັນໄກ່ ເປັນເຫຼົ້າເປັນເບຍນະ. ຄັນມາບ້ານບ່າວເບຍເງິນໜ້ອຍກໍຊິລ້ຽງເຈົ້າເປັນເຫຼົ້າຂາວນີ້ແຫຼະພີ່ນ້ອງເອີຍ. ກໍພິເສດ ພິເສດ ມື້ນີ້ທີມງານມາມາກໜ້າຫຼາຍຕາພີ່ນ້ອງເອີຍເນາະ ກໍມີທັງນັກຮ້ອງຮັບເຊີນແດ່ ມາແຕ່ທາງພຸ້ນແຫຼະພີ່ນ້ອງເອີຍ ທາງແຂວງຫຼວງພະບາງ. ມື້ນີ້ກໍທັງທ່ານດວງຈັນ ພັນວິໄລ ຈັກໜ້ອຍເພິ່ນກໍຊິມາໂຊສຽງໃຫ້ບັນດາ FC ພີ່ນ້ອງໄດ້ຟັງນຳກັນນະ. ກໍປົກກະຕິຜູ້ລາງຄົນອາດຈະບໍ່ເຄີຍເຫັນເພິ່ນດອກ ທັງທ່ານດວງຈັນເນາະ ເພິ່ນໄປຄ້າໄມ້ດູ່ໄມ້ດຳຢູ່ພຸ້ນ ທາງເມືອງວຽງຄຳ ແຂວງຫຼວງພະບາງພຸ້ນລະພີ່ນ້ອງເອີຍ. ມື້ນີ້ໄດ້ເວລານາທີເພິ່ນຊິມາອອກເອີ່ຍເຜີຍວາຈາ ເພິ່ນວ່ານະ ຊິມາຮ້ອງເພງໃຫ້ພີ່ນ້ອງບ້ານເຮົາໄດ້ຮັບຊົມຮັບຟັງນຳກັນນະ. ຄັນຫາກວ່າເປັນເຫຼົ້າເປັນເບຍເນາະ ມື້ນີ້ກໍມີອັນທັງຜູ້ສະໜັບສະໜູນຫຼາຍທ່ານພີ່ນ້ອງເອີຍນະ ສະໜັບສະໜູນມາ ໂດຍສະເພາະກໍແມ່ນທັງທ່ານເພັງສະຫວັນເດີ ສະໜັບສະໜູນມາເບຍໜຶ່ງລັງ ແລ້ວກໍທັງທ່ານຮ້ອຍເອກອັນສຽງເດີ ມາແຕ່ທາງພຸ້ນລະພີ່ນ້ອງເອີຍ ບ້ານວຽງໄຊ ເມືອງວັງວຽງ ແຂວງວຽງຈັນເຮົາ ສະໜັບສະໜູນມາເບຍຫົກແກ້ວພີ່ນ້ອງເອີຍ. ແລ້ວກໍມີພິເສດ ພິເສດ ທັງທ່ານກ້ານເດີ ທາງທ່ານກ້ານເພິ່ນເດີນທາງມາແຕ່ພຸ້ນລະພີ່ນ້ອງເອີຍ ທາງລ່ອງຂາວ ເຂດອັນພຸ້ນລະ ເມືອງພູກູດ ແຂວງຊຽງຂວາງພຸ້ນລະພີ່ນ້ອງເອີຍ. ເພິ່ນນີ້ເພິ່ນກໍຈະມາມອບເບຍໃຫ້ທາງຄະນະວົງດົນຕີຂອງພວກເຮົາໜຶ່ງແກ້ວ ນ້ຳປະປາສອງແກ້ວ ມີໄວ້ໆສອງຫໍ່ເນາະ. ກໍພິເສດ ພິເສດ ຂອບໃຈທັງອັນບັນດາແຂກບັນດາທ່ານທຸກໆທ່ານທີ່ວ່າມາຮ່ວມງານໃນມື້ນີ້ ມີມາກໜ້າຫຼາຍຕາອີ່ຫຼີພີ່ນ້ອງເນາະ ເປັນໂຕະເປັນຕັ່ງຮຽງກັນໃສ່ຫຼາຍໄວ້ຕ້ອນຮັບຄ່ຳສູ່ ໃຫ້ບັນດາແຂກບັນດາທ່ານສາມາດເລືອກນັ່ງໄດ້ຕາມອັດທະຍາໄສ. ຄັນໂຄສົກບ່າວເບຍໄດ້ເວົ້າແລ້ວ ຄັນມັນຜິດພາດປະການໃດ ຂໍໂທດຂໍອະໄພເດີພີ່ນ້ອງເດີ. ມື້ນີ້ກໍເລີ່ມເມົາແລ້ວພີ່ນ້ອງເອີຍ ກິນບໍ່ຫຼາຍດອກພີ່ນ້ອງເອີຍ ສອງຈອກເມົາແລ້ວພີ່ນ້ອງເອີຍເດີ. ອັນຈັບໄມໄວ້ແປັບໆຢູ່ນີ້ແຫຼະພີ່ນ້ອງເອີຍນະ ຄັນວ່າເວົ້າຜິດພາດປະການໃດຕ້ອງຂໍໂທດຂໍອະໄພ. ມື້ນີ້ເປັນກັນເອງກັນເອງພີ່ນ້ອງເອີຍເນາະ ເສບຢູ່ບ້ານຢູ່ເຮືອນແບບຊຸດ 2 ຄູນ 2 ນີ້ແຫຼະພີ່ນ້ອງເອີຍນະ. ຄັນຫາກວ່າໄດ້ໄປໄດ້ມາ ຜູ້ໃດໄດ້ຍິນສຽງທາງເອຕາໂຄສົກ ແລ້ວກໍແວະຫຼິ້ນນຳແດ່ກໍໄດ້ເດີ ຢ່າແວະຫຼິ້ນລ້າເດີພີ່ນ້ອງເດີ ເບຍຈັກຜູ້ລະແກ້ວກໍໄດ້. ມື້ນີ້ກໍຮອດເວລານາທີແລ້ວ ເພື່ອບໍ່ເປັນການຊັກຊ້າເສຍເວລາ ບັດນີ້ໃຫ້ທາງນັກຮ້ອງປະຈຳວົງເຮົາ ຂຶ້ນມາປະກອບສ່ວນສຽງເພງ ບໍ່ວ່າຈະເປັນເພງຊ້າ ເພງໄວ ເພງໄທ ເພງອິນເດຍ ກຳປູເຈຍ ຫວຽດນາມ ກໍຂໍກັນເຂົ້າມາໄດ້ເດີ ບັນດາແຂກບັນດາທ່ານເດີ. ຄັນເພງໃດໄດ້ກໍຊິຈັດໃຫ້ ເພງໃດບໍ່ໄດ້ກໍຊິຕິດໜີ້ໄວ້ ປີໜ້າມາຄ່ອຍຕໍ່ໃໝ່. ກໍພິເສດ ພິເສດ ມື້ນີ້ກໍ ມີນັກຮ້ອງຍິງເດີພີ່ນ້ອງເດີ ມາແຕ່ພຸ້ນແຫຼະພີ່ນ້ອງເອີຍ ບ້ານດອນລຽງ ເມືອງໂຂງ ແຂວງຈຳປາສັກ ເພິ່ນຈະມາປະກອບສ່ວນສຽງເພງ ເມຍທຸລະກິດ ເພິ່ນວ່າ ຊ້ອມມາ 5 ເດືອນແລ້ວພີ່ນ້ອງເອີຍ ຊິມາຮ້ອງເພງດຽວນີ້ແຫຼະ. ວັນນີ້ພັກກິນເຫຼົ້າກິນເບຍກັນຈັກເລັກຈັກນ້ອຍນະ ກະຊິມີລຳວົງສາມັກຄີ ຮອດປະຖົມມະເລີກໄປຈົນພຸ້ນແຫຼະພີ່ນ້ອງເອີຍ ຮອດເວລານາທີອັນສົມຄວນພຸ້ນແຫຼະ ປີໃໝ່ພຸ້ນແຫຼະພີ່ນ້ອງເອີຍ ນັບເຄົ້າດາວນຳກັນກໍຊິແມ່ນມ່ວນກັນ ປີໃໝ່ຟ້າໃໝ່ ສົ່ງທ້າຍປີເກົ່າ 2025 ຕ້ອນຮັບປີໃໝ່ 2026 ເນາະ ມ່ວນໆນຳກັນເດີພີ່ນ້ອງເດີ. ຄັນຫາກວ່າສຽງຮ້ອງບໍ່ດີ ດົນຕີບໍ່ມ່ວນ ກໍຕ້ອງຂໍໂທດຂໍອະໄພ ມື້ນີ້ລີ້ນມັນອາດຈະພັນກັນເດີພີ່ນ້ອງເອີຍ ມາເມົາແດ່ຈັກໜ້ອຍລະ. ໂອ້ ອັນມືກ້ອງກໍຄືວ່າມາສັ່ນແທ້ເນາະ ບາດນີ້ເນາະ ຢືນຢູ່ກັບທີ່ເລີຍ ບໍ່ມີເໜັງບໍ່ມີຕີງຈັກບາດ ອັນມືກ້ອງກໍໄດ້ເດີ. ບາດນີ້ກໍຂໍເຊີນທັງອັນນັກຮ້ອງປະຈຳວົງເຮົາ ປະກອບສ່ວນສຽງເພງບາດນີ້ນະ. ຂໍຮຽນເຊີນບັນດາແຂກບັນດາທ່ານຮັບປະທານອາຫານຄ່ຳ ແລ້ວກໍຟັງສຽງເພງຊ້າໆເຊິ່ງໆເນາະ ແກ້ມເຂົ້າປາອາຫານນຳກັນໄປສາກ່ອນເນາະ.